ການສອບເສັງນີ້ແມ່ນເຮົາໄດ້ເລີ່ມຕົ້ນແຕ່ວັນທີ 10 ຫາວັນທີ 12 ເນາະ, ໃຊ້ເວລາ 3 ວັນ, ຖືວ່າເອກະພາບທົ່ວປະເທດເນາະ ສຳລັບການສອບເສັງຊັ້ນ ມ.4 ນີ້. ເມືອງລະຄອນເພັງສຳເລັດການສອບເສັງຈົບຊັ້ນມັດທະຍົມສຶກສາຕອນຕົ້ນ ມ.4 ສົກຮຽນ 2025 ຫາ 2026 ພ້ອມກັນໃນທົ່ວແຂວງ ກໍຄືໃນຂອບເຂດທົ່ວປະເທດ, ເຊິ່ງໃຊ້ເວລາການສອບເສັງຈຳນວນ 3 ວັນ ຄືເລີ່ມແຕ່ວັນທີ 10 ຫາວັນທີ 12 ເດືອນມິຖຸນາ 2026 ນີ້. ທ່ານ ສາລີ ໄຊຍະວົງ ຮອງຫົວໜ້າຫ້ອງການສຶກສາທິການ ແລະ ກິລາ ເມືອງລະຄອນເພັງ ຕາງໜ້າໃຫ້ກັບຄະນະຮັບຜິດຊອບການສອບເສັງໃນທົ່ວເມືອງ ໄດ້ລາຍງານໃຫ້ຮູ້ວ່າ ໃນທົ່ວເມືອງລະຄອນເພັງໄດ້ແບ່ງອອກເປັນສອງສູນສອບເສັງ ຄືສູນສອບເສັງ ມຊ ລະຄອນສີ ແລະ ສູນສອບເສັງ ມຊ ດ່ານນາເລົາ. ມີ 10 ໂຮງຮຽນທີ່ຂຶ້ນກັບ, ມີ 10 ຫ້ອງສອບເສັງ, ມີນັກຮຽນສອບເສັງທັງໝົດ 206 ນ້ອງ, ຍິງ 116 ນ້ອງ. ຂ້າພະເຈົ້າເນາະ ຊື່ ສາລີ ໄຊຍະວົງ ຮອງຫົວໜ້າຫ້ອງການສຶກສາທິການ ແລະ ກິລາເມືອງ, ກະທັງແມ່ນຕາງໜ້າຄະນະຮັບຜິດຊອບສູນສອບເສັງຂັ້ນເມືອງລະຄອນເພັງເນາະ. ຂໍລາຍງານກ່ຽວກັບສູນສອບເສັງສຳລັບເມືອງລະຄອນເພັງເຮົານີ້ ຈະມີຢູ່ສອງສູນເນາະ ຄືສູນ ມຊ ດ່ານ ແລະ ສູນ ມຊ ລະຄອນສີ. ສຳລັບສູນ ມຊ ລະຄອນສີນີ້ແມ່ນມີຢູ່ຫົກຫ້ອງສອບເສັງເນາະ ແລ້ວກະມີຫົກໂຮງຮຽນທີ່ເຂົ້າຮ່ວມການສອບເສັງເນາະ ແລະ ສຳລັບສູນ ມຊ ດ່ານນີ້ຈະມີຢູ່ສີ່ຫ້ອງສອບເສັງ ແລະ ມີສີ່ໂຮງຮຽນເຂົ້າຮ່ວມການສອບເສັງ. ການສອບເສັງນີ້ແມ່ນເຮົາໄດ້ເລີ່ມຕົ້ນແຕ່ວັນທີ 10 ຫາວັນທີ 12 ເນາະ, ໃຊ້ເວລາ 3 ວັນ, ຖືວ່າເອກະພາບທົ່ວປະເທດເນາະ ສຳລັບການສອບເສັງຊັ້ນ ມ.4 ນີ້. ໃນນັ້ນປະກອບມີຢູ່ຫ້າວິຊາຫຼັກເນາະ, ໜຶ່ງແມ່ນພາສາລາວວັນນະຄະດີ, ສອງວິທະຍາສາດທຳມະຊາດ, ສາມວິທະຍາສາດສັງຄົມ, ສີ່ພາສາອັງກິດ ແລະ ຫ້າຄະນິດສາດ. ຂໍສະແດງຄວາມຂອບອົກຂອບໃຈນຳທ່ານຂັ້ນສູງຂອງເມືອງ ກໍຄືທ່ານປະທານຄະນະກຳມະການປົກຄອງເມືອງ ທີ່ໄດ້ຊຸກຍູ້ໃນການສອບເສັງນັກຮຽນມັດທະຍົມຕົ້ນ ຄືຊັ້ນ ມ.4 ໃນເມືອງລະຄອນເພັງຂອງພວກເຮົາເນາະ ທີ່ທ່ານໄດ້ແນະນຳເນາະ ໃນການຈັດຕັ້ງປະຕິບັດເລື່ອງລະບຽບ ໃນການຈັດຕັ້ງປະຕິບັດໃນການສອບເສັງ ເພື່ອເຮັດໃຫ້ວຽກງານການສອບເສັງໃນເມືອງລະຄອນເພັງເຮົານີ້ໄດ້ຮັບປະກັນໄດ້ 400 ສ່ວນຮ້ອຍເນາະ. ສຳລັບການສອບເສັງແມ່ນໄດ້ກຳນົດເອົາຫ້າວິຊາຫຼັກ ຄືວິຊາພາສາລາວວັນນະຄະດີ, ວິທະຍາສາດສັງຄົມ, ວິທະຍາສາດທຳມະຊາດ, ພາສາອັງກິດ ແລະ ວິຊາຄະນິດສາດ. ຜ່ານການຈັດຕັ້ງປະຕິບັດການສອບເສັງໃນໄລຍະ 3 ວັນຜ່ານມາ, ເຫັນວ່າຄະນະນຳເມືອງລະຄອນເພັງ ແມ່ນໄດ້ເອົາໃຈໃສ່ໃນການລົງເຄື່ອນໄຫວ, ຊຸກຍູ້, ຕິດຕາມການສອບເສັງ, ສ້າງເງື່ອນໄຂອຳນວຍຄວາມສະດວກໃຫ້ກັບຄະນະກຳມະການ ແລະ ນ້ອງນັກຮຽນ. ຄູອາຈານທີ່ຍາມຫ້ອງສອບເສັງ ໄດ້ພ້ອມກັນເອົາໃຈໃສ່ຕິດຕາມກວດການັກສອບເສັງໃນແຕ່ລະວັນ, ປະຕິບັດລະບຽບຢ່າງເຂັ້ມງວດ, ເປັນຕົ້ນດ້ານເວລາ, ລະບຽບການສອບເສັງ, ຊ່ວຍອະທິບາຍ ແລະ ຊີ້ແຈງບັນຫາຕ່າງໆ ເພື່ອເຮັດໃຫ້ນ້ອງນັກຮຽນມີຄວາມເຂົ້າໃຈຢ່າງຈະແຈ້ງຕໍ່ເນື້ອໃນບົດຮຽນການສອບເສັງ ແລະ ອື່ນໆ ເພື່ອເຮັດໃຫ້ການສອບເສັງຈົບຊັ້ນມັດທະຍົມສຶກສາຕອນຕົ້ນໃນທົ່ວເມືອງລະຄອນເພັງໃນຄັ້ງນີ້ ໃຫ້ບັນລຸຕາມຄາດໝາຍທີ່ວາງໄວ້ ແລະ ມີຄຸນນະພາບສູງ.